ເຈົ້າ ສະບາຍດີ. ສຳລັບທ່ານໃດທີ່ວ່າມີບັນຫາເລື່ອງພະຍາດຕິດຕໍ່ທາງເພດສຳພັນ ວ່າຈະເປັນໜອງໃນແທ້ ໜອງໃນທຽມ ເຊື້ອລາ ຫອນໄກ່ ຫຼືຜູ້ຍິງທີ່ວ່າມີບັນຫາເລື່ອງຕົກຂາວເນາະ ຕົກຂາວຄັນ ຕົກຂາວມີກິ່ນເໝັນ. ສຳລັບທ່ານໃດທີ່ຕິດເຊື້ອພະຍາດໜອງໃນແທ້ ຈະມີນ້ຳໜອງເນາະ ຂຸ້ນໆໄຫຼອອກມາ ແລະມີກິ່ນເໝັນເນາະ. ໜອງໃນທຽມ ເນື່ອງຈາກເປັນໜອງໃນແທ້ ເຮົາເຄີຍປິ່ນປົວມາແລ້ວ ມັນຫາຍດີແລ້ວ ແຕ່ຈະເປັນນ້ຳໃສໆອອກມາ ແລ້ວຈະເປັນຕຸ່ມແດງໆ ຕຸ່ມໃສໆ ຢູ່ຕາມອະໄວຍະວະເພດນ້ອຍນະ ຈະມີອາການຄັນນ້ອຍນະ ຫຼືເວລາເຮົາກິນອາຫານຜິດ ວ່າຈະເປັນກິນເຫຼົ້າ ກິນເບຍ ກິນສົ້ມຕຳບໍ ແບບນີ້ເນາະ ມັນຈະເປັນຕຸ່ມແດງໆຂຶ້ນມາ ຈະມີອາການຄັນເນາະ. ວ່າຈະມີບັນຫາເລື່ອງເຊື້ອລາ ກໍມີອາການຄ້າຍຄືກັນເລີຍ ມັນຈະແຕກຕ່າງກັນຢູ່ໜ້ອຍໜຶ່ງນ້ອຍນະ. ສຳລັບຄົນໃດທີ່ເປັນດົນໆເນາະ ຈະຍ່ຽວແສບ ຮ້ອນນ້ອຍນະ ຍ່ຽວອອກເປັນເລືອດແບບນີ້ນ້ອຍນະ. ບາງຄົນກໍເຖິງຂະໜາດເປັນມະເຮັງຕ່ອມລູກໝາກເນາະ. ສຳລັບຄົນໃດທີ່ວ່າມີບັນຫາຄືໃຈເວົ້າມາ ເຊີນິຕິນກໍສາມາດຊ່ວຍໄດ້ເນາະ. ຊຸດໃນທີ່ດູແລພະຍາດຕິດຕໍ່ທາງເພດສຳພັນກໍມີຢູ່ສາມກ່ອງນີ້ເນາະ. ສຳລັບຄົນໃດທີ່ວ່າສົນໃຈຢາກປິ່ນປົວໃຫ້ມັນຫາຍດີ ໂດຍທີ່ບໍ່ກັບມາເປັນຄືທີ່ທ່ານເຄີຍປິ່ນປົວມາເນາະ ແນະນຳໂທຕາມເບີທີ່ຂຶ້ນຢູ່ໜ້າຈໍນີ້ເລີຍເນາະ. ສະບາຍດີເນາະ.